Hello，大家好，欢迎来到我的频道。今天我要带大家去学汉语词语。 ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຫ້ອງຮຽນພາສາຈີນ, ເຊິ່ງມື້ນີ້ຈະພາທຸກຄົນໄປຮຽນຄຳສັບພາສາຈີນ ຕັ້ງແຕ່ຄຳທີ 576 ຫາຄຳທີ 600 ນັ້ນເອງເນາະ. ໂອເຄ, ຖ້າພ້ອມກັນແລ້ວ ພວກເຮົາໄປຮຽນນຳກັນ. ແຕ່ກ່ອນຈະໄປຮຽນ ຂໍຄົນລະໜຶ່ງໄລຄ໌ ຄົນລະໜຶ່ງແຊ ເພື່ອເປັນກຳລັງໃຈໃຫ້ແດ່ເນາະ. ໂອເຄ, ຖ້າພ້ອມກັນແລ້ວ ພວກເຮົາໄປຮຽນນຳກັນ. 好的，我们来看第576个生词。出租车，出租车，ລົດແທັກຊີ 出租车。好，下一个 ຄຳຕໍ່ໄປ 船，船，船 ເຮືອ 船。好，下一个 ຄຳຕໍ່ໄປ 吹，吹，吹 ເປົ່າ ພັດ ຫຼືວ່າເປົ່າລົມ 吹。好，下一个 ຄຳຕໍ່ໄປ 春天，春天 ລະດູໃບໄມ້ປົ່ງ 春天。好，下一个 ຄຳຕໍ່ໄປ 春节，春节，春节 ກຸດຈີນ ຫຼືວ່າປີໃໝ່ຈີນ 春节。好，下一个 词，词 ຄຳ ຫຼືວ່າຄຳສັບ 词。好，下一个 词典，词典 ວັດຈະນານຸກົມ 词典。好，下一个 ຄຳຕໍ່ໄປ 词语，词语 ຄຳສັບ ຫຼືວ່າຄຳເວົ້າ 词语。好，下一个 从小，从小，从小 ຕັ້ງແຕ່ນ້ອຍ 从小。下一个 ຄຳຕໍ່ໄປ 答应，答应，答应 ສັນຍາ ຕົກລົງ ຫຼືວ່າຍອມຮັບ 答应。好，下一个 打工，打工，打工 ເຮັດວຽກຮັບຈ້າງ ຫຼືວ່າເຮັດວຽກເສີມ 打工。好，下一个 ຄຳຕໍ່ໄປ 打算，打算，打算 ວາງແຜນ ຫຼືວ່າຄິດຈະ 打算。好，下一个 ຄຳຕໍ່ໄປ 打印，打印 ປິ່ນ ກໍຄືປິ່ນເອກະສານນັ້ນເອງເນາະ 打印。好，下一个 ຄຳຕໍ່ໄປ 大部分，大部分，大部分 ສ່ວນໃຫຍ່ 大部分。好，下一个 ຄຳຕໍ່ໄປ 大大，大大，大大 ຫຼວງຫຼາຍ ຫຼືວ່າຫຼາຍຫຼາຍ 大大。好，下一个 ຄຳຕໍ່ໄປ 大多数，大多数，大多数 ສ່ວນໃຫຍ່ ສ່ວນຫຼາຍ 大多数。好，下一个 ຄຳຕໍ່ໄປ 大海，大海 ທະເລ 大海。好，下一个 大家，大家，大家 ທຸກຄົນ 大家。好，下一个 ຄຳຕໍ່ໄປ 大量，大量，大量 ຈຳນວນຫຼາຍ 大量。好，下一个 ຄຳຕໍ່ໄປ 大门，大门 ປະຕູໃຫຍ່ 大门。好，下一个 大人，大人，大人 ຜູ້ໃຫຍ່ 大人。好，下一个 ຄຳຕໍ່ໄປ 大声，大声 ສຽງດັງ ຫຼືວ່າດັງໆ 大声。好，下一个 ຄຳຕໍ່ໄປ 大小，大小，大小 ຂະໜາດ ຫຼືວ່າໃຫຍ່ນ້ອຍ. ຖ້າແປຕາມໂຕຈະແປວ່າໃຫຍ່ນ້ອຍນະ, ແຕ່ວ່າສ່ວນຫຼາຍຈະແປວ່າຂະໜາດ. 好，下一个 大衣，大衣，大衣 ເສື້ອກັນໜາວ 大衣。好，下一个 ຄຳຕໍ່ໄປ 大自然，大自然 ທຳມະຊາດ 大自然。ໂອເຄ ແລະນີ້ກໍແມ່ນຄຳສັບ 25 ຄຳ ຕັ້ງແຕ່ຄຳທີ 576 ຫາຄຳທີ 600 ນັ້ນເອງເນາະ. ຖ້າເພື່ອນໆ ຫຼືວ່ານ້ອງໆ ມັກວິດີໂອຮຽນພາສາຈີນແບບນີ້ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແດ່ເດີ. ແລ້ວພວກເຮົາຈຶ່ງພົບກັນໃໝ່ໃນຄລິບວິດີໂອຕໍ່ໄປ ຫຼື EP ທີ 20 ນັ້ນເອງເນາະ. 好的，今天我们学到这，大家再见。